ຂ້າພະເຈົ້າຕາງໜ້າກອງເລຂາ. ໃນຕອນບ່າຍຂອງວັນທີ 4 ມັງກອນ 2026 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຫົວໜ້າກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ການດຳເນີນກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ ຕາງໜ້າໃຫ້ກອງເລຂາກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຂໍແຈ້ງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ພ້ອມດ້ວຍປະເທດເພື່ອນມິດໃກ້ໄກ ຊາບທົ່ວເຖິງກັນວ່າ ໂດຍປະຕິບັດຕາມກົດລະບຽບຂອງພັກ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ແລະ ຈະດຳເນີນໄປຈົນເຖິງວັນທີ 8 ມັງກອນ 2026 ໃຊ້ເວລາ 3 ວັນເຕັມ ທີ່ນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ, ຍິງ 123 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 421,865 ສະຫາຍ. ຜູ້ແທນກອງປະຊຸມໃຫຍ່ແມ່ນຮັບປະກັນທາງດ້ານໂຄງປະກອບ, ມີຄຸນນະພາບ, ມີມາດຕະຖານ ແລະ ເງື່ອນໄຂຖືກຕ້ອງຄົບຖ້ວນ, ເປັນຕົວແທນຂອງບັນດາຊັ້ນຄົນ, ຊົນເຜົ່າ, ເພດ, ໄວ ແລະ ໄດ້ຜ່ານການເລືອກຕັ້ງຈາກກອງປະຊຸມໃຫຍ່ອົງຄະນະພັກກະຊວງ, ອົງການທຽບເທົ່າກະຊວງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ. ນອກນີ້ຍັງມີແຂກຖືກເຊີນຈຳນວນ 388 ສະຫາຍເຂົ້າຮ່ວມ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນກອງປະຊຸມຊຸດທີ່ມີຄວາມໝາຍສຳຄັນ ແລະ ຈະກາຍເປັນເຫດການການເມືອງ ແລະ ປະຫວັດສາດອັນໃຫຍ່ຫຼວງຂອງພັກ ແລະ ຂອງຊາດ, ເຊິ່ງຈະດຳເນີນຂຶ້ນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ ແລະ ຈະປະກອບດ້ວຍວາລະສຳຄັນຄື ຄົ້ນຄວ້າພິຈາລະນາຮັບຮອງເອົາສີ່ເອກະສານສຳຄັນ, ຮ່າງລາຍງານ, ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝ 12, ເຊິ່ງເອກະສານເຫຼົ່ານັ້ນຈະໄດ້ກຳນົດຍຸດທະສາດ, ແນວທາງການເມືອງ, ແນວທາງການຈັດຕັ້ງຂອງພັກ, ແນວທາງພັດທະນາເສດຖະກິດສັງຄົມຂອງລັດໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ແທດເໝາະກັບສະພາບຕົວຈິງຂອງ ສປປ ລາວ. ເພື່ອຮັບປະກັນໃຫ້ແກ່ການກະກຽມເອກະສານສຳຄັນຂອງກອງປະຊຸມໃຫຍ່ ໃຫ້ມີເນື້ອໃນອຸດົມສົມບູນ, ເລິກເຊິ່ງ, ໜັກແໜ້ນ, ມີປະຊາທິປະໄຕ, ອະນຸກຳມະການທີ່ກ່ຽວຂ້ອງໄດ້ສຸມໃສ່ຄົ້ນຄວ້າ, ກັ່ນຕອງ, ປຶກສາຫາລື ແລະ ນຳເອົາເອກະສານດັ່ງກ່າວລົງທາບທາມ ປະກອບລະດົມຄຳຄິດຄຳເຫັນຢ່າງກວ້າງຂວາງ ດ້ວຍຫຼາກຫຼາຍຮູບແບບ ທັງຢູ່ສູນກາງ ແລະ ທ້ອງຖິ່ນ ແລະ ທັງໄດ້ໄປແລກປ່ຽນນຳປະເທດເພື່ອນມິດຍຸດທະສາດ ແລ້ວປັບປຸງຫຼາຍຫຼົບຫຼາຍຕ່າວ ເພື່ອເຮັດໃຫ້ເອກະສານຂອງກອງປະຊຸມໃຫຍ່ກາຍເປັນຄັງສາງແຫ່ງສະຕິປັນຍາຂອງທົ່ວປວງຊົນທັງຊາດຢ່າງແທ້ຈິງ. ກອງປະຊຸມໃຫຍ່ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກຕະຫຼອດໄລຍະສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນມອບໝາຍໃຫ້. ບົນຈິດໃຈທີ່ຕ້ອງຮັບປະກັນການກະກຽມບຸກຄະລາກອນກອງປະຊຸມໃຫຍ່ດຳເນີນໄປຢ່າງຖືກຕ້ອງຕາມກົດລະບຽບຂອງພັກ ແລະ ມີປະຊາທິປະໄຕ, ອະນຸກຳມະການຮັບຜິດຊອບໄດ້ເປັນເຈົ້າການຄົ້ນຄວ້າ, ອອກນິຕິກຳທີ່ກ່ຽວຂ້ອງ ແລະ ນຳພາທາບທາມບຸກຄະລາກອນຢ່າງເປັນລະບົບຕໍ່ເນື່ອງແຕ່ຮາກຖານຂຶ້ນມາ ດ້ວຍວິທີການ ແລະ ຮູບການທີ່ເໝາະສົມ ເພື່ອຮັບປະກັນໃຫ້ແກ່ຄະນະບໍລິຫານງານສູນກາງພັກສະໄໝທີ 12 ເປັນຜູ້ທີ່ມີມາດຕະຖານ, ມີເງື່ອນໄຂຄົບຖ້ວນ, ປ່ຽມລົ້ນໄປດ້ວຍສະຕິປັນຍາ, ຊື່ສັດ, ບໍລິສຸດຜຸດຜ່ອງ, ຈົງຮັກພັກດີ, ນຳພາທົ່ວພັກຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ. ຜ່ານຂະບວນການຮັ່ງຫາກະກຽມຢ່າງເປັນລະບົບແຕ່ປີ 2023 ເປັນຕົ້ນມາ ແລະ ພາຍໃຕ້ການນຳພາຊີ້ນຳຢ່າງຈົດຈ່ໍຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ສາມາດເວົ້າໄດ້ວ່າ ການກະກຽມກອງປະຊຸມໃຫຍ່ຂອງພັກເຮົາ ແມ່ນຂະບວນການອັນກວ້າງຂວາງຂອງມະຫາຊົນ, ເຊິ່ງເປັນໝາກຜົນ ແລະ ການປະກອບສ່ວນອັນສຳຄັນ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກ ທີ່ໄດ້ດຳເນີນໄປຢ່າງເລິກເຊິ່ງ, ຮອບດ້ານ ແລະ ມີຜົນສຳເລັດສຳຄັນໃຫຍ່ຫຼວງຫຼາຍດ້ານຜ່ານມາ, ສ້າງພື້ນຖານທີ່ໜັກແໜ້ນໃຫ້ກັບບາດກ້າວ ກໍຄືຍ່ານທາງສືບຕໍ່ຈັດຕັ້ງປະຕິບັດໃນສະໄໝທີ 12 ຂອງພັກ. ມາຮອດເວລານີ້ ຖືວ່າເປັນເວລາທີ່ສະຫງ່າລາສີ, ເປັນເວລາທີ່ສຸກງອມ ແລະ ເປັນເວລາທີ່ພວກເຮົາມີຄວາມພ້ອມຢ່າງຮອບດ້ານແລ້ວ ເພື່ອກ້າວເຂົ້າສູ່ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ກຳລັງຈະໄຂຂຶ້ນຢ່າງເປັນທາງການໃນວັນທີ 6 ມັງກອນ 2026 ທີ່ຈະມາເຖິງນີ້. ໃນນາມຕາງໜ້າກອງເລຂາກອງປະຊຸມໃຫຍ່, ຂ້າພະເຈົ້າຂໍຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ຈົ່ງພ້ອມກັນອອກແຮງແຂ່ງຂັນກັນ ສ້າງຜົນງານຄ້ຳໜ້າຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຄວາມພາກພູມໃຈ ແລະ ເປັນຂະບວນການຟົດຟື້ນ. ໃນໄລຍະດຳເນີນກອງປະຊຸມໃຫຍ່ ຍັງຈະມີຂ່າວປະຈຳວັນ ເພື່ອແຈ້ງໃຫ້ທົ່ວປວງຊົນລາວທັງຊາດ ໄດ້ຮັບຊາບຜົນຂອງການດຳເນີນກອງປະຊຸມໃຫຍ່ໃນແຕ່ລະວັນ ແລະ ພາຍຫຼັງສຳເລັດການດຳເນີນກອງປະຊຸມໃຫຍ່, ຂ້າພະເຈົ້າຍັງຈະລາຍງານຜົນສຳເລັດກອງປະຊຸມໃຫຍ່ຄັ້ງນີ້ ໃຫ້ສຳນັກຂ່າວ ແລະ ທົ່ວປວງຊົນຊາວລາວທັງຊາດ ໄດ້ຮັບຊາບຢ່າງເປັນທາງການຕື່ມອີກ.